ພິ່ນວ່າລວມເບິດ ລວມນັ້ນທັງໝົດທັງມວນນະ 27 ລ້ານ. ແມ່ນ ເປັນເງິນສົດໂຕນີ້ ແຕ່ບໍ່ໄດ້ໄລ່ ເພິ່ນຈ່າຍຄ່າຢາເຊົ້ານີ້ ແລ້ວກະຄ່າຢາມື້ຄືນນີ້ ເພິ່ນກະຈ່າຍມື້ເຊົ້ານີ້. ຂ້ອຍນີ້ເປັນຄົນເອົາໃບນັ້ນໄປໃຫ້ເພິ່ນ. ກໍຄືໃບທີ່ອັນເພິ່ນ ໝໍເພິ່ນມາໃຫ້ເຮົາມື້ເຊົ້ານີ້ ກໍຖືວ່າເພິ່ນ ເຈົ້າເອົາໃຫ້ເພິ່ນແລ້ວແມ່ນບໍ່ລະ? ໃຫ້ເພິ່ນແລ້ວ. ໃຫ້ເພິ່ນແລ້ວ. ກໍຖືວ່າທາງເອື້ອຍເພິ່ນຊຳລະຮຽບຮ້ອຍແລ້ວແມ່ນບໍ່? ແມ່ນ ເພິ່ນຈ່າຍແລ້ວ ແລ້ວມີອີກໃບໜຶ່ງອີກ ຢາຕົວເຂົ້າຫ້ອງນະ ຄືນນີ້ 8 ແສນນະ ເພິ່ນກໍມາຍື່ນໃຫ້ຂ້ອຍ ຂ້ອຍກໍໄດ້ເອົາໄປໃຫ້ເພິ່ນ ເພິ່ນກໍຊຳລະໃຫ້ແລ້ວ. ກໍຖືວ່າຄ່າຢາທາງເອື້ອຍເພິ່ນລົບອອກຕ່າງຫາກ ແລະຄ່າອັນ 27 ລ້ານຕ່າງຫາກເນາະ. ແມ່ນ ແມ່ນ. ກໍຖືວ່າໄລ່ລວມແລ້ວກໍຖືວ່າຢາກເຂົ້າຢູ່ 30 ພຸ້ນເດ້ເນາະ. ແມ່ນ. ແມ່ນ ກໍປະມານຢູ່ 28 29 ເກືອບພຸ້ນແຫຼະ ເກືອບພຸ້ນແຫຼະ. ເພິ່ນກໍວ່າ ແມ່ນ ເພິ່ນກໍວ່າເອົາຂໍ້ກັນ ກໍເລີຍເອົາຂໍ້ກັນ ກໍເອົາ ຈັກຊິເຮັດໃດ ຄົນເຮົາໃຜກໍບໍ່ຢາກໃຫ້ມັນເປັນແບບນີ້ເນາະ. ແມ່ນ. ກໍອາຍເພິ່ນກໍບໍ່ໄດ້ອັນນັ້ນ ເພິ່ນກໍເວົ້າດີຢູ່. ແມ່ນ ເພິ່ນກໍດີຢູ່ ກໍຖືວ່າທາງເພິ່ນກໍດີທີ່ສຸດ ທຳດີທີ່ສຸດ. ແມ່ນ ເພາະວ່າເຮົາກໍບໍ່ມີໃຜຢາກໃຫ້ເປັນ ເພາະວ່າມັນອຸບັດຕິເຫດເນາະ. ແມ່ນ. ຄົນທຸກຄົນບໍ່ຢາກເກີດເຫດແບບນີ້ຈັກຄົນ. ກໍຊິວ່າເຄຍກັນແລ້ວ ລະມີແຕ່ເພິ່ນໄປຈ່າຍເງິນຈັກໜ້ອຍ ລະເພິ່ນຊິໄປເຊັນຢູ່ບ່ອນອັນນັ້ນພຸ້ນ. ແມ່ນ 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 ແລະເພິ່ນກະເຊັນແລ້ວຮຽບຮ້ອຍ ເພິ່ນກະຊິໃຫ້ຂ້ອຍນີ້ແລ່ນແບບເລື່ອງກັບໝໍນີ້ ວ່າເຂົາຊິເອົາຜ່າຕັດມື້ໃດ. ຫາກຖ້າເປັນໄປໄດ້ນີ້ ເຮົາວ່າຢາກໃຫ້ຕັດເລັວໆນີ້. ຂ້ອຍກໍວ່າຢາກໃຫ້ເຂົ້າມື້ນີ້ແຫຼະ. ຢາກໃຫ້ມັນໄດ້ໃນມື້ແລງນີ້ນະ. ຮະ? ວ່າຢາກໃຫ້ມັນໄດ້ໃນຕອນບ່າຍນີ້. ແມ່ນ ເຂົາວ່າຢ່າງນັ້ນ ຢາກອົດອາຫານກະຊ່ວງບ່າຍຊະ ໝໍເພິ່ນກໍວ່າ ວ່າຄັນຖ້າເປັນໄປໄດ້ກະຊິຊ່ວງບ່າຍເລີຍ. ຄັນເຮົາເປັນຄົນເຈົ້າຂອງບໍ່ແລ່ນ ມັນກະຊິຊ້າເດ້. ແມ່ນ ເຮົາຕ້ອງແລ່ນໄຖ່ຖາມເພິ່ນ. ແມ່ນ. ແມ່ນ. ເພາະວ່າເພິ່ນກໍຕ້ອງ ຖ້າເຮົາຖາມເພິ່ນກໍຮູ້ແລ້ວວ່າເຮົາພ້ອມເບິດແລ້ວ ແລ້ວເພິ່ນກໍຊິໄປເຕັ້ນໄປແລ່ນໄປຫາໃຫ້. ເນາະ ກໍມີແຕ່ເຈົ້າກັບຂ້ອຍນີ້ແຫຼະແລ່ນ ບັດນີ້ມານຳກັນ. ເຮົາກໍບໍ່ຮູ້ໂຕນີ້ຄືກັນນະ ກໍມີແຕ່ວ່າໄປກໍຄືເວົ້ານະ ກໍໄປກໍອາໄສ ກໍໄປນຳກັນ ກໍໄປຖາມຫັ້ນແຫຼະ ເພາະວ່າປ້າເພິ່ນກໍມອບໃຫ້ຂ້ອຍແລ່ນຄືເກົ່າບັດນີ້. ເມື່ອຍເດ້ເນາະ. ມື້ເຊົ້ານີ້ມີໃຜແດ່ສະມາລະ? ກໍຈັກຊິວ່າໃດເນາະ ພໍ່ແມ່ພີ່ນ້ອງຊາວນາງກໍ ໂອ້ຍ ກໍສົງສານລູກກໍແບບຊີ້ແຫຼະ ກໍວ່າ ມັນກໍຈັກຊິວ່າໃດ ເງິນຄຳຊາວນາງກໍບໍ່ມີແຫຼະ ພໍ່ແມ່ພີ່ນ້ອງກໍໄປເບິ່ງກັນແລ່ນແບບຊີ້ແຫຼະ ທຸກສິ່ງທຸກຢ່າງກໍເນາະ. ຄືວ່າ ນາງກໍມີ FC ຫຼາຍຄົນຢູ່ບອກເຮົາມາ ຫາກແຕ່ກໍຊິຈົບຄລິບແລ້ວ ຈັ່ງຊິຄຸຍກັບເອື້ອຍນາງເປັນການ ໂດຍ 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 ຊາວນາງກໍຊິ ຄລິບອີ່ຫຍັງກໍດຽວຊິປຶກສາກັນອີກທີ ໜຶ່ງ. ໂດຍ ໂດຍ ຊາວນາງກໍຊິຂໍຈົບຄລິບໄວ້ເນາະ ພໍ່ແມ່ພີ່ນ້ອງ. ຄລິບນີ້ກໍໄດ້ເຮັດໄດ້ກໍມາຢ້ຽມນ້ອງກະແຕແຫຼະ ຊາວນາງກໍນັບຖືວ່າເພິ່ນເປັນລູກ ເລື່ອງທຸກເລື່ອງກໍຄືວ່າ ຊາວນາງບໍ່ໄດ້ເສຍເງິນເສຍຄຳ ແຕ່ຊາວນາງເປັນຄົນແລ່ນໃຫ້ແບບຊີ້ແຫຼະ ພໍ່ແມ່ພີ່ນ້ອງ. ເອົານ້ຳຈິດນ້ຳໃຈແລ່ນນຳລູກ ຄັນບໍ່ແລ່ນກະຈັກຊິວ່າແນວໃດເນາະ ສົງສານກັນ. ກັບມາຫາປ້າເພິ່ນ ປ້າເພິ່ນກໍວ່າ ເອົາໃຫ້ຊາວນາງແລ່ນ ຊາວນາງກໍຊິໄດ້ແລ່ນຖາມໝໍຖາມອັນນັ້ນເພິ່ນນີ້ແຫຼະ. ເລື່ອງເງິນຄຳກໍແບບເລື່ອງກໍລະນີກະ ຊາວນາງກໍໄດ້ມານັ່ງເຮັດແບບຟັງນຳກັນແລ້ວ ພໍ່ແມ່ພີ່ນ້ອງ. ແບບເຫດຜົນກໍຄືວ່າເພິ່ນຊຳລະຮຽບຮ້ອຍເນາະ. ເອົ້າ ສຳລັບຄລິບນີ້ຊາວນາງກໍຊິຈົບໄວ້ສ່ຳນີ້ເນາະ ພໍ່ແມ່ພີ່ນ້ອງ. ກາບສະບາຍດີ.